ສະບາຍດີທຸກຄົນ ຮາຈິເມະມາຊິເຕະ ຍິນດີຕ້ອນຮັບເຂົ້າສູ່ຊ່ອງຮຽນພາສາຍີ່ປຸ່ນກັບ Fat Elephant ເຊິ່ງເປັນຊ່ອງໃໝ່. ຝາກທຸກຄົນຕິດຕາມຜ່ານ YouTube ແລະ Facebook ນຳເດີ້ ເຊິ່ງຈະມາສອນກ່ຽວກັບ ແນະນຳກ່ຽວກັບພື້ນຖານພາສາຍີ່ປຸ່ນເນາະ. ສຳລັບ EP 1 EP ເລີ່ມຕົ້ນເນາະ ຈະມາອະທິບາຍກ່ຽວກັບພາສາຍີ່ປຸ່ນເນາະ ວ່າພາສາຍີ່ປຸ່ນມີຕົວອັກສອນຈັ່ງໃດແດ່ ມີຫຍັງແດ່ເນາະ. ມາເລີ່ມຕົ້ນກັນເລີຍ ຮາຈິເມະມາໂຊ. ສຳລັບປະເພດ ຫຼືວ່າຕົວອັກສອນໃນພາສາຍີ່ປຸ່ນຈະມີເນາະ ອັນທີໜຶ່ງຈະມີຕົວອັກສອນຮິລາການະ, ຄາຕາການະ, ຄັນຈິ ແລ້ວກະຕົວອ່ານໂຣມັນຈິ. ສຳລັບຕົວອັກສອນຮິລາການະຈະເປັນຄຳສັບທີ່ເປັນຄຳຍີ່ປຸ່ນໂດຍຕົງເລີຍເນາະ. ຕໍ່ໄປ ຄາຕາການະຈະເປັນຄຳທີ່ໃຊ້ຄຳສັບທີ່ມາຈາກຕ່າງປະເທດເນາະ ເຊັ່ນວ່າເມືອງ ຫຼືວ່າຊື່ປະເທດ ຫຼືວ່າຊື່ຄົນຕ່າງໆເນາະ. ຄັນຈິ ຕົວອັກສອນຄັນຈິຈະເປັນຕົວອັກສອນທີ່ໃຊ້ສື່ຄວາມໝາຍຄຳສັບໃຫ້ງ່າຍຂຶ້ນເນາະ ມັນຈະຄ້າຍໆຄືເປັນສະແດງເປັນຮູບພາບເນາະ ໃຫ້ເຂົ້າໃຈງ່າຍຂຶ້ນ. ຕົວທີສີ່ເປັນຕົວອ່ານໂຣມັນຈິເນາະ ອ່ານໂຣມັນຈິຕົວນີ້ຈະເປັນຕົວກຳນົດສຽງອ່ານຕົວອັກສອນຮິລາການະ ຫຼືວ່າຄາຕາການະເນາະ ເພື່ອໃຫ້ຄົນທີ່ຮຽນພາສາຍີ່ປຸ່ນ ຫຼືວ່າຄົນທີ່ສົນໃຈພາສາຍີ່ປຸ່ນນະເນາະ ອອກສຽງໃຫ້ຄ້າຍຄື ຫຼືວ່າໃຫ້ຖືກຕ້ອງເນາະ. ໃນເບິ່ງຫ້ອງຕົວຢ່າງຕົວນີ້ເນາະ ຕົວນີ້ຈະເປັນຄຳອ່ານອັນດຽວກັນໝົດເນາະ ແຕ່ຕ່າງແຕ່ຕົວອັກສອນຄົນລະຢ່າງເນາະ. ອັນທີໜຶ່ງຈະເປັນຕົວອັກສອນຮິລາການະ ຈະອ່ານວ່ານິຮົງໂກະເນາະ ຕົວທີສອງກະຕົວອັກສອນຄາຕາການະເນາະ ຈະອ່ານວ່າເປັນນິຮົງໂກະຄືກັນເນາະ. ຕົວທີສາມຄັນຈິກະເປັນຄວາມໝາຍເປັນນິຮົງໂກະຄືກັນເນາະ ຕົວອ່ານເນາະ ໂຣມັນຈິຈະເປັນນິຮົງໂກະເນາະ. ສຳລັບຕົວໂຣມັນຈິຕົວນີ້ຈະເປັນຄ້າຍໆຄືເປັນພາສາໂອເກະຂອງເຮົາທີ່ໃຊ້ເປັນຄຳອ່ານພາສາອັງກິດເນາະ. ຕົວຕໍ່ໄປເນາະ ຕົວຕໍ່ໄປຈະມາອະທິບາຍກ່ຽວກັບການອອກສຽງເນາະ ຂອງອັນຄັນຈິເນາະ ມັນຈະມີການອອກສຽງໃນຄັນຈິມັນຈະມີສອງແບບເນາະ ຈະມີອົງໂຍມິ ແລ້ວກະຄຸງໂຍມິເນາະ. ເພາະວ່າສຳລັບຄັນຈິຈະເປັນ ປະເທດຍີ່ປຸ່ນຈະນຳເຂົ້າຄັນຈິຈາກປະເທດຈີນມາເນາະ ໃນຄັນຈິບາງຕົວເນາະ. ສຳລັບການອ່ານອົງໂຍມິເນາະ ອົງໂຍມິຈະແມ່ນອອກສຽງຂອງຈີນເນາະ ສຳລັບຄຸງໂຍມິຈະແມ່ນອ່ານຂອງສຽງຂອງຍີ່ປຸ່ນດັ້ງເດີມເນາະ. ເຈົ້າ ສຳລັບ EP ນີ້ແມ່ນປະມານນີ້ເນາະ ຝາກຜົນງານ EP ຕໍ່ໄປນຳເດີ້. ສຳລັບ EP ຕໍ່ໄປເຮົາຈະມາຮູ້ມາຮຽນກ່ຽວກັບຕົວອັກສອນຮິລາການະ ຄາຕາການະເນາະ ວ່າມັນຂຽນຈັ່ງໃດ ອ່ານຈັ່ງໃດ ມີຈັກໂຕເນາະ. ໂອເຄ ມາຕາມາໂຊ.